ສະບາຍດີທຸກຄົນ ມາ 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 ມື້ນີ້ອີຊິມາເຮັດຜັດຜັກບຸ້ງໃສ່ໄຂ່ເປັດ. ໂອ້ຍ ບອກເລີຍວ່າເມນູນີ້ຍັງບໍ່ເຄີຍກິນຈັກເທື່ອ. ກ່ອນອື່ນອີກະຊິເອົາຜັກບຸ້ງໄປຫັ່ນ ໄປຫັ່ນທຸກຄົນ ແລ້ວກະຫຼັງຈາກທີ່ຫັ່ນແລ້ວ ເຮົາກະຊິເອົາໄປລ້າງ ທຳຄວາມສະອາດ ລ້າງຈັກສອງສາມນ້ຳ ສາມນ້ຳພຸ້ນແຫຼະທຸກຄົນ. ຫຼັງຈາກນັ້ນກະຊິມາຫັ່ນນັ້ນໝາກພິກ ອີກະຊິເຮັດໃສ່ຫຼາຍໆໜ້ອຍໜຶ່ງມື້ນີ້ ເພາະວ່າຊິເຮັດເຜັດໆ ກິນແບບສະໃຈ ສະໃຈໄປເລີຍ. ຜັກທຽມອີກະ ອີລືມເບິ່ງວ່າຜັກທຽມອີມັນເບິດ ຍັງສາມງິ້ມນ້ອຍໆໜຶ່ງ ເອົາໄດ້ຢູ່ ພໍໄດ້ແກ່ຢູ່. ນີ້ ມື້ນີ້ກະເຄື່ອງເຮົາກະພ້ອມແລ້ວ ພ້ອມທີ່ຈະໄປຜັດແລ້ວ. ໄຂ່ເປັດກະໃສ່ໜ້ອຍໜຶ່ງລະພໍ. ຜັດໃສ່ຊີ້ນໝູຊີ້ນຫຍັງກະໄດ້ເດີ ອັນນີ້ຫາ ແຕ່ອີມື້ນີ້ອີຊິຜັດໃສ່ໄຂ່ເປັດ. ກ່ອນອື່ນອີກະຊິເອົາໝໍ້ຄ້າງໄປຄ້າງ ຫຼັງຈາກທີ່ໝໍ້ເຮົາຮ້ອນແລ້ວຫັ້ນນະ ເຮົາກະເອົານ້ຳມັນໃສ່ ແລ້ວກະເທຈວດ ອັນເຄື່ອງທີ່ເຮົາກຽມໄວ້ຫັ້ນນະ ໝາກເຜັດກັບກະທຽມນະ. ບອກເລີຍວ່າຂັ້ນຕອນນີ້ນະ ປ້າ ແບບຫອມພຸ່ງຂຶ້ນດັງເລີຍນະ ຈົນຊິສະໝັກພຸ້ນແຫຼະ. ຫຼັງຈາກທີ່ອັນຜັກທຽມກັບໝາກເຜັດເຮົາສຸກແລ້ວ ອີກະຊິຕອກໄຂ່ລົງໄປເລີຍ ແລ້ວເຮົາກະຄົນໆໆ ຈົນທີ່ວ່າໄຂ່ສຸກຫັ້ນນະ ແລ້ວເຮົາກະຈັ່ງຊິເອົາຜັກລົງ. ຫອມໆ ໃນຂັ້ນຕອນນີ້ນະ ບອກເລີຍວ່າຫິວເຂົ້າຢູ່ ໂອ້ຍ ແຮ່ງວ່າຫິວຕື່ມເລີຍ. ປົກກະຕິຜັດຜັກບຸ້ງອີກະບໍ່ໄດ້ຄ່ອຍໄດ້ກິນປານໃດຫັ້ນນະ ດົນໆກິນເທື່ອໜຶ່ງຫັ້ນນະ ຈົນຖ້າເຮົາຄິດຢາກຫັ້ນນະ ເພາະວ່າເຮົາບໍ່ຄ່ອຍມີເວລາຜັດອີ່ຫຍັງປານໃດ. ຫຼັງຈາກທີ່ໄຂ່ເຮົາສຸກແລ້ວ ອີກະຊິເອົາຜັກບຸ້ງລົງໄປໃສ່ເລີຍ ແລ້ວກະປຸງລົດກະງ່າຍໆເດີ ອັນນີ້ຫາ ຕາມໃຈເຮົາເລີຍຫັ້ນນະວ່າ ແຕ່ມື້ນີ້ອີຊິໃສ່ເປັນອັນຜົງນົວ ຫຼືວ່າຜົງຊູລົດ ແລ້ວກະຊອດຫອຍ ແລ້ວກະນ້ຳຕານເທົ່ານັ້ນ ສາມຢ່າງງ່າຍໆ. ບອກເລີຍວ່າລົດຊາດອອກມານີ້ ລົດຊາດກົມກ່ອມແຮ່ງແຊບ. ຫຼັງຈາກເຮົາກະຄຸເລຄຸເລໃຫ້ຜັກບຸ້ງເຮົາສຸກຫັ້ນນະ ອີກະຊິມັກໃຫ້ຜັກບຸ້ງເຮົາສຸກແບບວ່າອ່ອນອະລະຫັ້ນນະ ແບບອ່ອນໆ. ຜັດຜັກບຸ້ງຕ້ອງກິນກັບເມນູເຂົ້າຈ້າວເດີທຸກຄົນເດີ. ປ້າ ບອກເລີຍວ່າເຂົ້າກັນແຮງເລີຍ ອັນນີ້ຫາ ເຂົ້າເບິດເລີຍສອງຈານສຳລັບກິນຫາ. ເບິ່ງສີສັນ ປາດໂທ້ ຕາແຊບແຮງເດ້. ຫຼັງຈາກນັ້ນກະເສັດຮຽບຮ້ອຍ ລົດຊາດກະ ໂອ້ຍ ຊີມແລ້ວກະກົມກ່ອມຫັ້ນນະ ຄັນວ່າບໍ່ພໍຫຍັງເຮົາກະຕື່ມໄດ້. ແຕ່ມື້ນີ້ອີແຊບແລ້ວ ອະລ່ອຍມາກ ເບິ່ງສີສັນມັນ ບອກເລີຍວ່າຫອມກຸ້ມໆ. ມື້ນີ້ຮູ້ສຶກວ່າກິນເຂົ້າໄດ້ຫຼາຍແຮງເລີຍມື້ນີ້ນະ ເປັນເມນູໂປດຂອງອີກເມນູໜຶ່ງເລີຍ. ຜູ້ໃດບໍ່ທັນເຄີຍກິນເມນູຜັດຜັກບຸ້ງໃສ່ໄຂ່ເປັດ ຫຼືວ່າໄຂ່ໄກ່ກະໄດ້ ລອງໄປເຮັດຕາມອີລອງເບິ່ງເດີ. ບອກເລີຍວ່າແຊບໆ ແລ້ວກະຊິຕິດໃຈເລີຍ ກິນກັບເຂົ້າຈ້າວຮ້ອນໆ ໂອ້ ບອກເລີຍວ່າແຊບແຮງ. ມື້ນີ້ອີກະຊິຜັດອອກມາກະບໍ່ຫຼາຍປານໃດ ຜັດຈານໜຶ່ງ ເພາະວ່າເຮົາກິນຄົນດຽວຫັ້ນນະ ຜັດຫຼາຍເຮົາກະກິນບໍ່ເບິດ ຜັດແບບພໍດີກິນຫັ້ນນະ. ສຳລັບຄລິບນີ້ກະຂອບໃຈຫຼາຍເດີ ທີ່ມາຮັບຊົມຄລິບຜັດຜັກບຸ້ງໃສ່ໄຂ່ເປັດໃຫ້ອີ ຂອບໃຈຫຼາຍເດີ. ນີ້ອີກະໂຊໄປສະເຕັບໜຶ່ງທຸກຄົນ ອະລ່ອຍໆ.